ສະບາຍດີພີ່ນ້ອງ ພົບພໍ້ກັບຊ່ອງບ່າວໄຊຄືເກົ່າພີ່ນ້ອງ. ສະບາຍດີ FC ເບິດສູ່ຜູ້ສູ່ຄົນ. ບັນຍາກາດຕອນເຊົ້າໆ ກໍບໍ່ເຊົ້າ ຝົນຟ້າກໍຊິຕົກພີ່ນ້ອງ. ຕອນນີ້ເຮົາກຳລັງຊິຂາຍເຂົ້າໄປຫຼິ້ນບຸນຊ່ວງເຮືອພີ່ນ້ອງ. ກຳລັງຕັກຢູ່ພີ່ນ້ອງ. ບໍ່ຮູ້ວ່າລາຄາເຂົ້າຊ່ວງນີ້ເທົ່າໃດ ໄປເບິ່ງໄປຊົມພີ່ນ້ອງ. ຈັກສອບແລ້ວລຸງ? ງົວກຳລັງອອກພີ່ນ້ອງ ງົວກຳລັງໄປຫາກິນຫຍ້າ. ລຽບຮ້ອຍພີ່ນ້ອງ ເບັດເສັດກັນແລ້ວພີ່ນ້ອງ. ໄລ່ກັນລຽບຮ້ອຍ 14 ສອບພີ່ນ້ອງ. ມື້ນີ້ເຮົາຊ້ຳຊິໄປບຸນຊ່ວງເຮືອນະ ສອງມື້ສອງຄືນ. ດີໃຈແຫຼະ ໄດ້ເງິນຢູ່. ດຽວກ່ອນເດີພີ່ນ້ອງເດີ ມັນຕິດ 4,620 ບາດ. ຫວານປາກເຮົາຜູ້ດຽວອີກແລ້ວນີ້. ຫວານປາກເຮົາຜູ້ດຽວພີ່ນ້ອງ. ເຮັດມາເມື່ອຍໆ ເຮົາກໍຕ້ອງມີການຂາຍເນາະ ເພາະວ່າເຂົ້າກໍອອກແລ້ວເດ້ ເຂົ້າໃໝ່ກໍເລີ່ມອອກແລ້ວ ກໍບໍ່ໄດ້ອອກຂາຍເບິດດອກ ກໍເອົາໄວ້ກິນຢູ່ ແຕ່ມັນກໍແບບພໍໄດ້ຂາຍຫັ້ນນະ. ແລະແລ້ວເຮົາກໍໄດ້ບາບ 4,620 ປາດ ໄປບຸນສອງມື້ສອງຄືນ ແບບນີ້ມັນກໍເທ່ແຫຼະເນາະ. ແຕ່ວ່າໄປແບ່ງກັນນີ້ກໍຈັກຊິໄດ້ຜູ້ລະຈັກຮ້ອຍແລ້ວ. ໂອ້ຍ ຝົນກໍຊິຕົກ ທາງຫຼັງກໍຊິຕົກ. ຕຽມງານອີກມື້ນີ້ພີ່ນ້ອງ ມີງານອີກແລ້ວ ຕຽມງານອີກແລ້ວພີ່ນ້ອງ. ໄປພີ່ນ້ອງ ແລ້ວເຮົາຊິໄປເກັບພາບບັນຍາກາດໝ່ອງເຮົາຕຽມງານໃຫ້ເບິ່ງອີກ. ດູລູກ ເລັວ ສະບາຍດີປ້າລຸງດູ ມັນຈະກິນຂະໜົມ. ເອີ ນັ້ນ ວ້າ ເກັ່ງ ເກັ່ງ ເກັ່ງ. ອັນນີ້ກໍຕຽມງານແລ້ວພີ່ນ້ອງ ໃບຕອງ. ອັນນີ້ຊິຫໍ່ເຂົ້າຕົ້ມຜັດ ເຂົ້າຕົ້ມຕັດພີ່ນ້ອງ. ມີງານອີກແລ້ວ ນີ້. ອັນນີ້ໜ້າຊິເປັນເຜືອກ. ເຈົ້າເຮັດຫຍັງນີ້ນະ? ຂູດມະພ້າວ. ອີຫຍັງອັນນັ້ນນະ? ກະຕ່າຍ. ກະຕ່າຍແນວໃດ? ກະຕ່າຍກໍນັ່ງໄດ້. ກະຕ່າຍ ກະຕ່າຍແບບໃໝ່. ໃໝ່. ໂອ້ ແບບວ່າລຸ້ນນີ້ນະ ແບບຖືວ່າເອົາໄປນຳພົບພາຍາກນະ ແບບລຸ້ນນີ້ນະ. ກະຕ່າຍໃຫຍ່ ກະຕ່າຍແບບມັນຢູ່ດີກິນດີນະ ມັນພີ້ ກະຕ່າຍສົມບູນ. ເອີ ແລ້ວມັນໃຫຍ່. ກະຕ່າຍແບບນີ້ບໍ່ຕ້ອງລ້ຽງໃສ່ຜັກບຸ້ງດອກພີ່ນ້ອງ. ລ້ຽງໃສ່ໝາກພ້າວ ກະຕ່າຍແບບນີ້ນະ. ແບບວ່າມັນມັນຫຼາຍເດ້. ເອີ ມັນມັນຫຼາຍແລ້ວມັນຕຸ້ຍເດ້. ແມ່ນ. ຕາຍ ມັນກິນຫຼາຍ. ໂອ້ ໝາກພ້າວນີ້ກໍຄັກອີ່ຫຼີ. ເຈົ້າຊິເຮັດຂູດເຮັດຫຍັງນີ້? ເຮັດເຂົ້າໜົມ ເຂົ້າໜົມ ຂະໜົມມົກບໍ່? ມີງານອີກແລ້ວ. ແຕ່ເກົ່ານະເຮີ້ຍ ຄັນຂູດແລ້ວລະມາຈີ້ມກິນ. ອາໂກຍ ແມ່ນຄວາມເຈົ້າເວົ້າ ຄັກໃດ໋. ແຕ່ວ່ານີ້ຊິບອດຂູດອອນລາຍໂພດ. ເອີ ແຕ່ເກົ່າເຂົາຂູດແລ້ວເຂົາໄມ່ໄດ້ອັນ ເອົ້າ ກິນແລ້ວມັນມັນກໍໄດ້ ມັນມັນ ຄົນລະມັນນີ້ແຫຼະ. ມັນຄົນລະຢ່າງເຫາະ. ມາໃຫ້ຊິພົນ ມາດຽວໜຶ່ງ. ກະວ່າຊິໄດ້ຈັກໂຮ ຈັກຫໍ່? ຫຼາຍຢູ່ 10 20 ຫໍ່. ໂອ້ ມາອີກແລ້ວ 40-50 ໂຮ. ມີຮອດນະເຮົາບໍ່? ແມ່ນແລ້ວ ກໍເອຫົວນ້ອຍເນາະ ເອຫົວນ້ອຍກໍຮອດ 13. ຜູ້ບ່າວໂສດເຮັດເປັນທຸກຢ່າງເບິ່ງ ຍັງບໍ່ມີຄູ່ໄດ໋ນີ້ ກຳລັງດີ ແຕ່ບໍ່ມີຄູ່. ອັນນີ້ຊິເປັນໝໍ້ ໝໍ້ເປີດເຂົ້າຕົ້ມອ້າຍນະ. ວ້າຍ ຈັກໂຫອັນນີ້ນະ? 10 ບໍ່ປ້າ? ອັນນີ້ຕຽມເບີໄມ້ ຕຽມເບີ ມັນກໍຈະຫໍ່ ປົກກະຕິ ຫໍ່ຂະໜົມ ແມ່ນນະ ເພິ່ນຫໍ່ແຕ່ມື້ຄືນນີ້ເຂົ້າຕົ້ມ ເຂົ້າຕົ້ມນີ້ກູກໍຫໍ່ແລ້ວນີ້ນະ. ເອີ ບາດນີ້ຊິຫໍ່ຂະໜົມ ອັນນີ້ກູຈະເຮັດຂະໜົມ. ນີ້ກິນເຂົ້າດີໆ ເອີ ກິນມາຢ່າຂາ ກິນເປັນອາຈ້ຳແຈ່ວບໍ່? ປ້າ ກິນເປັນແຈ່ວຄວັນມາຢາອະ ຮະ ຢ່າກິນມະເຂືອດິບນະ ເຜັດແລ້ວຄືເພິ່ນ. ເອີ ກິນ ກິນ ນັ້ນລະ ໂອ້ໂທ້ ກິນເປັນເບິດສູ່ຄົນແລ້ວ. ບໍ່ແລ້ວ ບໍ່ໄດ້ອັນເກັບພາບອັນນັ້ນແລ້ວຊ້ຳພີ່ນ້ອງ ຮອດດ່ວນເລີຍ. ບ່າວຜູ້ໄທໂທມາບອກໃຫ້ອອກໄປເບິ່ງເຂົ້າໃຫ້ແດ່ວ່າ ວ່າມີອີ່ຫຍັງເຮັດກັບເຂົ້າຢູ່ນາພາກຫ້ວຍເນາະ ເຮົາກໍເລີຍເອົາຈັນອອກມາ. ແລ້ວເຂົ້າກໍເລີ່ມອອກມາແລ້ວພີ່ນ້ອງ ທາງບ້ານເຮົາກໍໃສ່ ຄືວ່າທຸກໆໝ່ອງເລີຍນະ. ສົງໄສຝົນຊິບໍ່ເຫຼືອແລ້ວນີ້ເນາະ ຢ້ານຕົກຢູ່. ອັນນີ້ຊິເປັນຄົວ ແຕ່ບ້ານເຮົາໄປບ້ານໜອງຜື ແລ້ວກໍນາເຮົາກໍນີ້ແຫຼະ ຕິດຄົວ ຕິດຫົວ ຕິດຄົວຄັກອີ່ຫຼີ. ນາເຂົາແມ່ດອກ ບໍ່ແມ່ນນາເຮົາດອກ. ນີ້ກໍຊິເປັນຖຽງ ປີກ່ອນນ້ອງສາວດຳ ແມ່ນ້ອງກຳແພງ ແຕ່ປີນີ້ໃຫ້ບ່າວຜູ້ໄທເຮັດ ນີ້ຊິໄດ້ເພິ່ນວ່າ ງົວຫຼືຫຍັງແຫຼະ ເພິ່ນວ່າກິນເຂົ້າບໍ່ ຄືດຽວເບິ່ງກ່ອນເນາະ ເລາະເບິ່ງ ຂີ່ລົດເລາະແລ້ວແຫຼະ ເພາະວ່າຢູ່ໃນຖະໜົນເດ້ ຍັງໂອເຄຢູ່. ດຳບໍ່ໄດ້ເບິດດອກພີ່ນ້ອງ ດຳກະ ມັນດຳບໍ່ລະ ອັນດຳຜູ້ດຽວນຳບໍ່ ຊ່ວງເພິ່ນມາດຳ ເຮົາກໍບໍ່ໄດ້ມາຊ່ອຍເຂົາດຳເດ້ ເຮົາກໍ ແຕ່ວ່າກໍເປັນຢູ່. ໄດ້ຈັກໄຮ່ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ແປດ ເກົ້າໄຮ່ບໍ່? ເອີ ຝົນຕົກບໍ່ທີ່ ອັນນີ້ຂອງເຂົາລະຊາວ ອອກແລ້ວ ຈະເຂົ້າອີ່ຫຍັງດອກດຳໆນີ້ ນີ້ບ່າວຜູ້ໄທ ແຄມໆປ່າບໍ່ໄດ້ດຳຊ້ຳ ດຳແຕ່ໃນນີ້ບໍ່? ອັນນີ້ງົວເຂົາລະຊາວ ເບິ່ງ ເຮົາຊິຂີ່ລົດເລາະເບິ່ງແຖວນີ້ກ່ອນ ດຽວເຮົາຊິຈອດລົດຍ່າງເບິ່ງ ໄປບໍ່ໄດ້ແລ້ວ ຈອດລົດກ່ອນ. ນີ້ບໍ ໂອ້ ງົວກິນເນາະ ງົວກິນ ອໍ ແຕ່ວ່າກິນແຕ່ດົນແລ້ວເນາະ ຈັ່ງຊິເບິດໄຮ່ໄວ້ນະ ໃຄແຕ່ມັນກິນຕອນຍັງນ້ອຍນະ ອັນນີ້ມັນກໍຂຶ້ນໃໝ່ ມັນກໍບໍ່ນ້ອຍແລ້ວ ມັນກໍບໍ່ໄຄແລ້ວ ແຕ່ກໍຍັງໂອເຄຢູ່ດອກ ເພາະວ່າຍັງມີໂອກາດຂຶ້ນໃໝ່ເດ້. ມີແຕ່ໄມ້ຍາງພີ່ນ້ອງ ອັນນີ້ນະ ໜ້າທົ່ງນີ້ນະ ມີແຕ່ໄມ້ຍາງ ອັນນີ້ເນັ້ນ ມີແຕ່ໄມ້ຍາງ ກໍມີແຕ່ໄມ້ຍາງຫັ້ນແຫຼະ ກໍດີແຫຼະ ໄດ້ໄມ້ເຮັດເຮືອນ ຍັງບໍ່ໄດ້ຊື້ປານໃດ ຊື້ກໍສ່ວນໜ້ອຍເດ້ ອັນນີ້ກໍໃຄແດ່ ເຮົາໄດ້ໄມ້ໃຫ້ໃນນາ. ໂອ້ ນີ້ກິນອີກລະ ໂອ້ ແລ້ວແຫຼະ ງົວນີ້ ງົວແນວໃດ ງົວບໍ່ຜູກບໍ່ນີ້ນະ? ໂອ້ ເບິດແລ້ວແບບນີ້ນະ ນີ້. ອໍ ເບິດແລ້ວເຂົ້ານີ້ນະ ນີ້ພີ່ນ້ອງ ກິນອີກລະ. ໂອ້ຍ ດຽວເຮົາຕ້ອງແຈ້ງເຂົາເຈົ້າແລ້ວ ແຈ້ງເຈົ້າຂອງງົວແລ້ວ ເຮັດແນວນີ້ບໍ່ໄດ້ແລ້ວເນາະພີ່ນ້ອງ. ແຕ່ເຮົາກໍບໍ່ຮູ້ວ່າງົວຜູ້ໃດ ດຽວຈະຕ້ອງຖາມມັນກ່ອນແລ້ວວ່າງົວໃຜ. ນັ້ນແຫຼະພີ່ນ້ອງ ບ່າວໄຊກໍ EP ນີ້ກໍຊິໄດ້ຂໍປິດຄລິບກ່ອນເນາະ. ຈັ່ງໃດກໍຂໍຂອບໃຈ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງບ່າວໄຊ. ຝາກກົດໄລກົດແຊພີ່ນ້ອງ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະບໍ່ໄດ້ພາດຄລິບໃໝ່ໆ. ໄວ້ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.